ເພິ່ນແຍກກັນເຮັດວຽກ ແຍກກັນເຮັດວຽກ. ໂດຍ ໂດຍ. ມີຊ່າງນັ້ນນຳບໍ່? ຮະ? ມີຊ່າງຜູ້ຍິງນຳບໍ່? ບໍ່ ບໍ່ໄດ້. ສະບາຍດີທ່ານ. ອອກຕົວຄັກເປັນ. ສະບາຍດີເດີ. ລຸຍງານເລີຍພີ່ນ້ອງເອີຍເນາະ. ໄຄຢູ່ດອກ ມັນຄຶ້ມໆຢູ່ມື້ນີ້ ມັນບໍ່ຮ້ອນປານໃດ. ຊ່າງເພິ່ນມາແລ້ວພີ່ນ້ອງເອີຍເນາະ. ອັນນີ້ຄືວ່າຊ່າງໂນຜູ້ທາງໃນຕູ້ປັ່ນເພິ່ນ ຫຍຸ້ມນ້ຳ. ແຮງຢູ່ບໍ່ນ້ຳເຈົ້າ? ໂດຍ. ໂອ້ ແຮງຢູ່ນ້ຳນະ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງກັນເບິດສູ່ຜູ້ສູ່ຄົນພຽງເນາະ ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍ. ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ຂໍໃຫ້ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງທຸກຄລິບພີ່ນ້ອງເອີຍເນາະ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາ ຈັ່ງໃດກໍໃຫ້ກຳລັງໃຈຫັ້ນແຫຼະພີ່ນ້ອງເນາະ ຄອຍໃຫ້ກຳລັງໃຈ. ຄືນ້ອງເຕເພິ່ນກໍ ຕາມທີ່ເພິ່ນລົມກັບບ່າວວຽງ ເພິ່ນກໍວ່າເພິ່ນຈະປ່ຽນແປງຕົວເອງເນາະ ປ່ຽນແປງຕົວເອງວ່າ ຊິປັບປຸງເນາະ ຕົວໃດທີ່ວ່າມັນບໍ່ຖືກຕ້ອງ. ຄື FC ຫຼາຍໆຄົນເພິ່ນກໍແນະນຳວ່າຢາກໃຫ້ຍົກມືໄຫວ້ຢູທູບເບີ ແລ້ວກໍໃຫ້ຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ ແລ້ວກໍໃຫ້ຮູ້ຈັກບຸນຄຸນຄົນທີ່ວ່າຊ່ວຍເນາະ ພຽງເນາະ. ແລ້ວກໍມີແຕ່ວ່າເບິ່ງໄປ ຕິດຕາມໄປ ພີ່ນ້ອງ ເຮົາຊິເວົ້າໄປກ່ອນກໍບໍ່ໄດ້ ພີ່ນ້ອງເນາະ. ກໍມີແຕ່ວ່າເລີ່ມມື້ນີ້ພີ່ນ້ອງເນາະ ທີມຊ່າງເພິ່ນຈະມາມື້ນີ້ ສັງກະສີມາລົງແລ້ວມື້ກີ້ນີ້ ບ່າວແອນຍັງອອກໄປຮັບເອົາທີມຊ່າງເພິ່ນຢູ່ ຊ່າງທີ່ວ່າເຮັດເຮືອນບ່າວແອນໂດຍຕົງເພິ່ນວ່າເນາະ ເພິ່ນມາເຮັດຢູ່ໃຫ້ຢູ່ນີ້ກ່ອນເພິ່ນວ່າເນາະ. ກໍເລີຍອັນນັ້ນພີ່ນ້ອງເອີຍເນາະ ກໍເລີຍເຮັດມາເບິ່ງເພິ່ນນະເນາະ ມາເຮັດໃຫ້ ບ່າວແອນໃຫ້ເພິ່ນມາ ເພາະວ່າມັນບໍ່ມີຊ່າງແລ້ວ ເພາະວ່າທາງຊ່າງຜູ້ເກົ່ານີ້ກໍເພິ່ນຍັງຍາກວຽກກັບເມຍເພິ່ນ ຫາກະເສຍ ຫາກະແຈກເຂົ້າມື້ວານນີ້ເພິ່ນວ່າເນາະ ແລ້ວກໍມາເຮັດໃນໂຕນີ້ ບ່າວແອນຈະຮັບ ໂຕຜູ້ຫຼັກຜູ້ໃຫຍ່ທາງບ່າວແອນຈະຮັບທີ່ວ່າທາງຫ້ອງຄົວກັບຫ້ອງນອນນີ້ພີ່ນ້ອງເອີຍເນາະ. ແຕ່ທາງບ່າວຈິດນະເຈາະນ້ຳເນາະ ເອົາຊ່ຳນີ້ພີ່ນ້ອງເອີຍເນາະ ເຈາະນ້ຳກັບເລື່ອງຫ້ອງນ້ຳນີ້ ໃຫ້ບ່າວຈິດນີ້ໄປຄຸຍກັບຜູ້ຫຼັກຜູ້ໃຫຍ່ອີກເທື່ອໜຶ່ງ. ຕອນແລກນະບ່າວແອນວ່າຈະເຮັດເນາະ ບັດນີ້ເພິ່ນປັບປ່ຽນແບບໃໝ່ ປັບປ່ຽນແບບໃໝ່ ແລ້ວບ່າວຈິດວ່າເອົາເຈາະນ້ຳນີ້ກ່ອນເນາະ. ແຕ່ວ່າສ່ວນເລື່ອງຟືນເລື່ອງໄຟນີ້ຍັງບໍ່ມີພີ່ນ້ອງເອີຍເນາະ ສ່ວນເລື່ອງຟືນເລື່ອງໄຟນີ້ຍັງບໍ່ມີ ແລ້ວກໍມີແຕ່ວ່າຕິດຕາມໄປເລື້ອຍໆ ຖ້າວ່າຜູ້ຫຼັກຜູ້ໃຫຍ່ເນາະ ຢາກຊົດຊ່ວຍທາງນ້ອງເພິ່ນເນາະ ຖ້າວ່ານ້ອງເພິ່ນມາຢູ່ແລ້ວ ຫຼືວ່າມີການປ່ຽນແປງຫຍັງເນາະ ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນອາດຈະມອງເຫັນຫັ້ນແຫຼະພີ່ນ້ອງເອີຍ ເພາະວ່າການຢູ່ນີ້ກະ ການທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍອັນນ້ອງໆມານີ້ກະຫຼາຍເທື່ອຫຼາຍທີແລ້ວພີ່ນ້ອງເອີຍເນາະ ຫຼາຍຟ້າຫຼາຍປີມາແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງຢູ່ພີ່ນ້ອງເອີຍເນາະ. ກະມີ FC ຄອມເມັນກັນເຂົ້າມາຫຼາຍໆ ໃນສ່ວນເລື່ອງນ້ອງແຕເນາະ ກະຢາກໃຫ້ບອກສອນເນາະພຽງເນາະ. ເອົາ ບ່າວວຽງກະຊິພະຍາຍາມບອກສອນ ກະທັງດັງໝອກດັງໄມເນາະພຽງເນາະ. ຈັ່ງໃດກະເບິ່ງຊົມໄປນຳກັນພີ່ນ້ອງເອີຍເນາະ. FC ກະຍັງດີແຫຼະ ມີທັງຜູ້ຫຼັກຜູ້ໃຫຍ່ຊົດຊ່ວຍໃຫ້ແລ້ວພີ່ນ້ອງ. ສ່ວນທັງບ້ານທັງເຮືອນຂອງປ້າແກ້ວກະອີກບໍ່ດົນ ເວົ້າດີວ່າອີກບໍ່ດົນເນາະ ເພາະວ່າເພິ່ນກະຊິເຮັດໃຫ້ ເພາະວ່າຕອນນີ້ທັງປ້າແກ້ວລາວກະໄປຫາຢູ່ຫາກິນ ໄປນັ້ນໄປນີ້ລາວ ປົກກະຕິລາວບໍ່ໄດ້ຄ່ອຍຢູ່ເຮືອນຢູ່ແລ້ວພີ່ນ້ອງເນາະ. ບໍ່ຄ່ອຍຢູ່ເຮືອນຢູ່ແລ້ວ ນ້ຳໃນບໍ່ມີ. ສ່ວນຄືຫ້ອງນອກຫ້ອງນ້ຳລາວກະອັດໄວ້ລັອກໄວ້ຊື່ ເພາະວ່າມັນບໍ່ມີນ້ຳເນາະ ມັນບໍ່ມີນ້ຳ. ແລ້ວກະທາງເອື້ອຍຈູດີເພິ່ນກະຊິເຮັດແລ້ວເສັດສັບສົມບູນຫັ້ນແຫຼະພີ່ນ້ອງເອີຍເນາະ ໃນເຮືອນປ້າແກ້ວ. ກະຜູ້ຫຼັກຜູ້ໃຫຍ່ເພິ່ນທີ່ຈັດການໃຫ້ແລ້ວທຸກຢ່າງຫັ້ນແຫຼະພີ່ນ້ອງເອີຍເນາະ. ແ ຕ່ວ່າເລື່ອງຮົ້ວເລື່ອງແຄ ເລື່ອງປະຕູປະຕ່າງ ເພິ່ນກໍຊິຈົ່ງທາງກັນໃໝ່ບາດນີ້ເນາະ. ທາງຫ້ອງປ້າແກ້ວເພິ່ນກໍຊິອອກແຕ່ຫ້ອງປ້າແກ້ວ ຫ້ອງນ້ອງແຕກໍເພິ່ນກໍຊິອອກແຕ່ຫ້ອງນ້ອງແຕເນາະ ຂອງໃຜຂອງລາວ ໃຫ້ມັນລະອຽດເນາະ ພີ່ນ້ອງເນາະ ຈັ່ງຊິບໍ່ຍະທາງກັນ. ສ່ວນຄືນ້ອງແຕເພິ່ນຈະມາກໍນອກຈາກເຈາະນ້ຳແລ້ວເນາະ ທີ່ວ່າເພິ່ນຄຸຍກັບບ່າວວຽງ ເຈາະນ້ຳແລ້ວ ແລ້ວກໍຈັ່ງມາ ເພິ່ນວ່າເນາະ. ແຕ່ວ່າສ່ວນເລື່ອງຫ້ອງນ້ຳຫ້ອງໃນກໍແຖວໆນີ້ກໍມັນກໍຍັງອັນນັ້ນຢູ່ ພີ່ນ້ອງເອີຍເນາະ ໃກ້ປ່າຢູ່ ມັນກໍບໍ່ໄກປານໃດ. ມີແຕ່ວ່າເບິ່ງໄປເນາະ ພີ່ນ້ອງ. ໃນຊ່ວງນີ້ພາຍຸເຂົ້າ ພີ່ນ້ອງເອີຍເນາະ ພາຍຸເຂົ້າ ຄືທາງຝົນເນາະ ກະຕົກ ເມື່ອວານນີ້ກະຕົກຫຼາຍບ່ອນເລີຍ ເມື່ອວານ ມື້ກ່ອນນະກະຕົກ ພີ່ນ້ອງເອີຍເນາະ. ມີແຕ່ມື້ນີ້ແຫຼະແດດມາ ຫາກແດດຫາກຄຶ້ມໆຢູ່ເດ້ ແດດຫາກຄຶ້ມໆຢູ່ ຫາກສົ່ງຝົນຊິນັ້ນຢູ່. ເດ້ ທີມຊ່າງເພິ່ນມາແລ້ວ ພີ່ນ້ອງເອີຍເນາະ. ບ່າວແອນອອກໄປນຳທີມຊ່າງເພິ່ນມາແລ້ວ ໃນເລື່ອງນີ້ ຊ່າງເພິ່ນຊິມີຈັກຄົນກໍມາເບິ່ງນຳກັນ ພີ່ນ້ອງເອີຍເນາະ. ເຮົາກໍມາຖ່າຍແບບນີ້ແຫຼະ ພີ່ນ້ອງເອີຍເນາະ ຄືວ່າທາງບ່າວວຽງເອງກໍບໍ່ໄດ້ມີອີ່ຫຍັງອັນນີ້ດອກ ມີແຕ່ວ່າຂຶ້ນຢູ່ກັບແມ່ໆ FC ເນາະ ພຽງເນາະ. ແຕ່ຕ້ອງອັນ ຂອບມຸກຂອບໃຈ FC ເບິດທຸກຄົນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງ ເຂົ້າມາກົດໄລ້ກົດແຊ ພີ່ນ້ອງເອີຍເນາະ. ຊ່າງເພິ່ນມາແລ້ວ ພີ່ນ້ອງເອີຍ. ໂອ້ ຊ່າງເພິ່ນມາແລ້ວບໍ່ແອນ? ໂດຍ ໄປຮັບຊ່າງເພິ່ນ. ສອງຄົນບໍ່? ສອງຄົນ ເພິ່ນແຍກກັນເຮັດວຽກ. ແຍກກັນເຮັດວຽກ. ໂດຍ ໂດຍ. ເອົ້າ ມີຊ່າງນັ້ນນຳບໍ່? ຮະ? ມີຊ່າງຜູ້ຍິງນຳບໍ່? ບໍ່ ບໍ່ໄດ້. ສະບາຍດີທ່ານ. ອອກຕົວຄັກເປັນ. ສະບາຍດີເດີ. ລຸຍງານເລີຍ ພີ່ນ້ອງເອີຍເນາະ. ໄຄຢູ່ດອກ ມັນຄຶ້ມໆຢູ່ມື້ນີ້ ມັນບໍ່ຮ້ອນປານໃດ. ຊ່າງເພິ່ນມາແລ້ວ ພີ່ນ້ອງເອີຍເນາະ. ອັນນີ້ຄືວ່າຊ່າງ ໂອ້ ຜູ້ທາງໃນຕູ້ປັ່ນເພິ່ນ ຫຍຸ້ມນ້ຳ ແຮງຢູ່ບໍ່ນ້ຳເຈົ້າ? ໂດຍ. ໂອ້ ແຮງຢູ່ນ້ຳລາວ. ຂະນ້ອຍ ຂະນ້ອຍ ເງືອກໃຫ້ເບິ່ງກໍໄດ້ຍາຍ. ນ້ຳໃສຢູ່ນ້ຳເຈົ້າເນາະ. ໂດຍ. ກິນນຳນີ້ບໍ່? ຂະນ້ອຍກິນອັນນີ້ໄດ໋. ຂະນ້ອຍບໍ່ມີເງິນຊື້. ເພິ່ນມາແລ້ວເພິ່ນຊິນັ້ນ ແຕ່ວ່າເທິງເຮືອນນີ້ພີ່ນ້ອງເອີຍ ທາສີ. ບາງ FC ກໍວ່າຢາກໄດ້ເສົາໂຕນີ້ໄປໃສ່ໃນສວນເບື້ອງນັ້ນ ເປັນໄມ້ ໂຕນີ້ເປັນເສົາເຮືອນປ້າແກ້ວພີ່ນ້ອງເນາະ. ເມື່ອວານນີ້ຝົນຕົກແຮງ ປຽກເບິດເສື້ອຜ້າໜ້າແພລາວ. ລາວບໍ່ຢູ່ອີກແລ້ວ ມື້ນີ້ກໍໄດ້ ພີ່ນ້ອງເອີຍ. ລາວຢູ່ເຮົາກໍຊິຖ່າຍໃຫ້ FC ເບິ່ງຢູ່ດອກ ແຕ່ວ່າທີ່ຈິງຄຳວ່າລາວບໍ່ຈື່ເຂດແດນ ຄືລາວເວົ້າແຫຼະ ຖ້າລາວຈື່ເຂດແດນ ລາວໄປຕັ້ງຫ້ອງນ້ຳຢູ່ພຸ້ນ ມັນກໍພື້ນທີ່ລາວກໍຊິຍັງອັນນັ້ນ. ໂອ້ ລົມມາແລ້ວບັດນີ້ພີ່ນ້ອງ. ໂອ້ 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 ຕະ ໂອ້ ຄວັນກຸບ ທຳມະດາ. ພື້ນທີ່ລາວມັນຫ້ອມເດ້ພີ່ນ້ອງ ຈັກແມ່ນຈັກແມັດບຸນີ້ ມັນບໍ່ໄດ້ກວ້າງສ່ຳຫ້ອງເຮືອນນ້ອງແຕ້ເດ້ ແຕ່ວ່າກໍດີແລ້ວລະ ມີບ່ອນຢູ່ບ່ອນເຊົາ. ຊ່າງເພິ່ນມາ ຢ້ານຫຍັງຊ່າງ? ຢ້ານມັນຫັກ ມັນຫ່າງບໍ່? ດ້ດອກມຸງນີ້ດອກ. ມັນບໍ່ຄືກະເບື້ອງແນ່ເນາະ ຄືສິ່ງມັນບໍ່ໜັກ. ອັນປ້ານຕົວນັ້ນໄດ້ບໍ່ໃສ່ບໍ່ ປ້ານລົມຕົວນັ້ນ ປ້ານຊາຍບໍ່? ຮະ ປ້ານຊາຍຮະ ໃສ່ກໍໄດ້ ໃສ່. ໃສ່ມີກໍດີ ມີ. ໃສ່ແລ້ວແຫຼະ. ງາມ ແຕ່ວ່າໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ ເພາະວ່າມັນບໍ່ໄດ້ນຳປານໃດ ແຕ່ວ່າຕົວນີ້ມັນສຳຄັນ. ສອງທາງເນາະ ສ້າງສອງທາງ. ບໍ່ດົນດອກ. ບໍ່ດົນກໍແລ້ວວ່າ ແມ່ນ ສັງກະສີເຈັດແຜ່ນໜຶ່ງ. ມັນຕ່ຳ ມັນຕ່ຳເນາະ. ງ່າຍ ມາເຖິງເຮືອນເພິ່ນກ່ອນພີ່ນ້ອງເອີຍ. ວານນີ້ປຽກເບິດ ມື້ວານນີ້ ແຕ່ວ່ານ້ອງເຕ້ມາກະມາເຮັດມາຖູມາຢູ່ ກະດູແລຄວາມສະອາດໃຫ້ໄດ້ຫັ້ນແຫຼະ. ໄຂໄດ້ບໍ່ຫ້ອງ? ຍັງບໍ່ໄດ້ເຂົ້າໄດ້ຫ້ອງ. ເບິ່ງ ໄຂໄປເຂົ້າເບິ່ງກ່ອນ ໄຂເຂົ້າເບິ່ງຫ້ອງນີ້ກ່ອນ. ນີ້ເບົາດີເພິ່ນມີກຸນແຈມື້ນີ້ ແຈເພິ່ນເປັນຄົນເກັບ. ມຸງເລີຍແຫຼະເນາະ ເພາະວ່າເພິ່ນເຮັດໂຄ້ງໃຫ້ແລ້ວເດ້ ເພາະວ່າອັນນີ້ກໍໄລ່ມາ 6 ແມັດ. ອໍ ບານປະຕູກໍມີແລ້ວພີ່ນ້ອງ ກໍຢູ່ນີ້ເນາະ ບານປະຕູ ແຕ່ວ່າເພິ່ນຍັງບໍ່ໄດ້ໃສ່ຕົວກອນນະຊື່ ອັດໄວ້ກ່ອນ ມັນເງີງເດ້ ເມື່ອວານກໍມີກອນລັອກໄວ້ ມັນກະຊິອັນນັ້ນ. ນີ້ແຫຼະພີ່ນ້ອງ ຫ້ອງນອນເນາະ ກໍພໍດີຄັກພີ່ນ້ອງເອີຍ ທັດຮັດເນາະ ທັດຮັດ ເປະເລີຍເນາະ ເອົາເປະໄດ້ພີ່ນ້ອງເອີຍ ຕັ້ງກ້ອງໄວ້ກ່ອນ ງາມໆ ສ້າງເຮັດກ່ອນພີ່ນ້ອງ. ມີບານປະຕູໄວ້ແລ້ວ. ຈັກໜ້ອຍຈະສຳພາດເດີ ຖ່າຍທາງດຽວເອົາໄປຈ້າງວ່າກັນທາງຫຼັງ. ຕົວນີ້ລັອກໄວ້ ເກາະໄວ້ ເພາະວ່າເວລາລົມພັດ. ນ້ຳເຢັນເຈົ້າຢາກບໍ່? ເອີ ຈັກໜ້ອຍຂ້ອຍຊິໄປຊື້ມາໃຫ້ສ້າງຢູ່ຫັ້ນກໍໄດ້ພ້ອມ. ໃຫ້ເຂົາກິນນຳຢູ່ບໍ່ລະ? ໃຫ້ກິນຄືກັນ. ໃຫ້ທາງນີ້ກິນນຳແດ່ເດີ. ເຖິງຫາບໍ່ກິນກໍຢ່າເນາະ. ມັນດົນໆມາເທື່ອໜຶ່ງເນາະ. ແມ່ນ ດົນໆມາເທື່ອໜຶ່ງ. ດົນໆມາເທື່ອໜຶ່ງນີ້ ບໍ່ຢາກໃຫ້ກິນເດ້ທາງນີ້. ແມ່ນໆ ຂ້ອຍຊິເຊັນຄ່າສ້າງໄວ້ອີກໄດ໋ມື້ນີ້ກໍໄດ້. ບໍ່ວ່າດອກ ໃຫ້ເພິ່ນແລ້ວກ່ອນຈັ່ງຈ່າຍ. ແມ່ນແລ້ວ ເພິ່ນແລ້ວກ່ອນ ເພາະວ່າເງິນມັນບໍ່ພໍຫັ້ນນະ ບໍ່ພໍກໍບໍ່ໄດ້ຫຼາຍດອກ ໄດ້ຂໍມາ 500 ບາດ. ເອົານຳບ່າວວຽງກໍໄດ້. ເອົ້າ ນ້ຳກໍຍັງອັນບໍ່ໃຫ້ລາວກິນ ຍັງຢາກມາອຳລາວຢູ່. ກໍໄດ້ນະ 500 ບາດນີ້ ມີແຕ່ວ່າຊິຈົກເງິນຕົວເອງນີ້ແຫຼະອອກກ່ອນ. ເພິ່ນຊິຕັດທາງນັ້ນບໍ່ວ່າຫຍັງ? ຮະ? ເພິ່ນຊິຕັດທາງລຸ່ມກ່ອນບໍ່? ໜ້າຊິແມ່ນ ຫຼືວ່າເພິ່ນຊິມຸງກ່ອນບໍ່? ບໍ່ ຕົວນີ້ຊິຕັດ. ຄອນເດ້ ເອົາຊ່ຳໃດຊະ? ຊ່າງກໍຊ່າງຕຸ້ຍເນາະ ຍ່າງຍຸບໆ. ຢ່າແລ້ວເດ້ ລາວກິນດີເນາະ. ສ້າງສົມບູນໝົດແລ້ວ ໄຕ້ໄມ້ຢູ່ໃນໜຶ່ງ ຍັງບໍ່ຢາກກ້າໄຕ້ເລີຍ. ເພິ່ນໃສ່ງົວມັນຈາກຫ່າງເນາະ. ເອີ ໃຫ້ທີ່ເຄີຍມີກາງນີ້ ຂ້ອຍຍັງວ່າທີ່ໄດ໋ນີ້. ທີ່ບໍ່? ແມ່ນ. ບໍ່ ຊິຍົວ ບໍ່ ຊິຍົວນີ້ມັນຫ່າງ ແຕ່ວ່າຂ່າວ ຂ່າວໃນທີ່ແລ້ວ ຂ່າວໃນນັ້ນຢູ່. ຂ່າວນະໂອເຄແລ້ວ ທີນີ້ຕໍ່ແຕ່ຊິຍົວມັນຫັ້ນນະ. ຊິຍົວນີ້ໜ້າຈະເພີ່ມອີກສອງໂຕ. ແມ່ນ ເພີ່ມນີ້ ເພີ່ມນີ້. ເພີ່ມນີ້. ເອີ. ງົວເພິ່ນນ້ອຍເນາະ ງົບເພິ່ນເບິດ ເນາະ. ເບົາລີງົບເບິດ. ບໍ່ໄດ້ເບິດ ອັນນີ້ນະ ເບົາລີຄິດວ່າມັນເປັນຫຼັງຄາ ມັນຮັບນ້ຳໜັກແຕ່ຫຼັງຄານະ. ມັນກໍບໍ່ເປັນຫຍັງດອກ ຫຼັງຈາກທີ່ເຮົາມຸງແລ້ວ ມັນມີແຕ່ຢ້ານຊ່າງຕ້ອງຂຶ້ນຊື່ໆນະ. ໂອ້ຍ ບໍ່ຢ້ານດອກ ບໍ່ແມ່ນ ຈະຕອກໄມ້ໃສ່ເດ້ ຖ້າຂ້ອຍ ມື້ນັ້ນຖ້າຂ້ອຍຍັງຕອກໄມ້ໃສ່ເດ້. ຕອກໄມ້ຄ້ຳໄວ້ນີ້. ແມ່ນ ເວລາເຮົາຂຶ້ນມຸງນະ. ກັນໄວ້ ກັນໄວ້ດີກວ່າແກ້ ແກ້ແລ້ວມັນຍາກໄປ ແກ້ຍາກ. ເຕົາມີແຕ່ເສົາຄັກໆ ບໍ່ແມ່ນ ຢ່າລືມຂັດທາສີເດີ. ໂຕນີ້ມັນຕ້ອງປ່ອຍໃຫ້ເປັນອະນາຄົດຂ້າງໜ້າ ຄືຕອນນີ້ເອົາໂຕນີ້ມັນແລ້ວກ່ອນ. ຂ້ອຍບໍ່ມີລູກໝູຄືຊ່າງວຽງເດ້ ແຕ່ບັດນີ້ເຮັດຈັ່ງໃດບາດນີ້? ລູກໝູຊ່າງວຽງແຫຼະ ຂາດ ຕ້ອງຊ່າງວຽງເນາະ ຕ້ອງຈ້າງຊ່າງວຽງ. ຈ້າງຊ່າງວຽງອີກ 100 ຄົນໜຶ່ງ. ອະນາຄົດເພິ່ນເນາະ ຕ້ອງປ່ອຍໄປຕາມຂັ້ນຕອນ ໄປຕາມສະເຕັບ. ເທົ່າໃດນະ? 6 ແມັດຜູ້ໃດ? ບໍ່ ບາງທີມັນຢາກອອກຄອນຍາວບໍ່ນະ? ໄດ້ບໍ່ ເບົາອີ່ຫຼີ? ກະຢ່າມັນແຫຼະ ຍາວແຮງບໍ່? ເອີ ມັນ 40 50 ທຳມະດາມັນອອກ 70 20. ເຈົ້າກໍຄອນຕົວນີ້ຍັງມາ ເປັນບໍ່ໄດ້ ເຮົາກໍຈະຕໍ່ນີ້. ບໍ່ໄດ້ ໄດ້ ເຮົາກໍຕໍ່ໃສ່ໄມ້ຂາວໃໝ່ເລີຍ ໃສ່ຕົວໜຶ່ງຕົວນັ້ນ ໃສ່ຕົວອັນນີ້ເນາະ ນີ້ເນາະ. ແມ່ນ. ບໍ່ ຈະຊິໄດ້ຕໍ່ນີ້ນະ ມັນຍັງຕໍ່ເປັນລົມນຳອີກແລ້ວບັດນີ້. ເອີ ເປັນລົມມາໄດ້ຕໍ່ນະ. ເອີ ມັນຊິໄດ້ຕໍ່ເປັນລົມ. ບັດທາງນີ້ເດ້ຊະ ຄິດວ່າທາງນີ້ຫາຊິກວ້າງກວ່າ. ອັນໃດ? ມັນຢາກຍ່ວງຫັ້ນນະ ມັນຢາກຍ່ວງອອກນີ້. ຍ່ວງບໍ່? ແມ່ນ ຍ່ວງ. ເວລາໃສ່ສັບນັ້ນລົງໄປກ່ອນ. ອັນນັ້ນເລີຍ. ຄັນສັບກໍມຸງແລ້ວຈຶ່ງດີດບັນທັດເຈຍ. ມັນຊິບໍ່ຍາກບໍ່? ບໍ່ຍາກດອກ. ຈະສັ່ງສັງກະສີມາເທົ່າໃດ? ຈະສັ່ງສັງກະສີມາຍາວບໍ່? 6 ແມັດພໍດີ. ອັນນີ້ເດ້ຊະ ເປັນແທ້ ມັນເຫຼືອຢູ່ 6 ແມັດ ມັນເຫຼືອຢູ່ ເຫຼືອຢູ່ 20 ເຊັນ. ບໍ່ຍາກດອກ ຕີໄມ້ຂາວນີ້ໃສ່ໄມ້ກໍໄດ້ນີ້ ຕີເສັ້ນໜຶ່ງ. ຕໍ່ໃສ່ຕົວສັ້ນຫັ້ນນະ. ເອົາໄປລົມນີ້ຕໍ່ໃສ່ຕົວສັ້ນ ເອົາຕົວນັ້ນມາແທນນີ້. ເອົາໄຟມາໃຊ້ຕັດແຜ່ນນະເນາະ. ເພິ່ນມີອັນແນວເກ່ຍ ເບົາອີ່ຫຼີ. ເບົາອີ່ຫຼີບໍ່ໄດ້ຖືມາຢູ່ເຮືອນນີ້. ມີໄຟຟ້າເດ້. ບໍ່ໄດ້ມີໄຟຟ້າເດ້. ກະເອົາຊ່ຳທີ່ເອົາໄດ້ຫັ້ນແຫຼະເນາະ. ເປັນຊິຕັອກໄວ້ບໍ່? ຈຸດໄວ້ກ່ອນ. ເຮັດຈັ່ງໃດມັນບໍ່ມີໄຟຟ້າ ມັນຍັງບໍ່ມີໄຟຟ້ານີ້ແຫຼະ. ຖ້າມີໄຟຟ້າມັນກະບໍ່ມີບັນຫາດອກ. ຊ່າງເພິ່ນກຳລັງເບິ່ງຢູ່ພີ່ນ້ອງເອີຍ ວ່າຊິເຮັດແບບໃດຕໍ່ ເພາະວ່າສັງກະສີນີ້ມັນຊິອອກມານີ້ຫຼາຍເຕີບແຫຼະ ຊິຍ້າຍເຂົ້າລົງມາເນາະ ຍ້າຍເຂົ້າລົງມາອີກໜ້ອຍໜຶ່ງ ເພາະວ່າມານີ້ກໍມັນບໍ່ມີໄຟຟ້າ ມີໄຟມີຫຍັງຕັດນະ ກໍຕ້ອງ ຖ້າມັນອັນນັ້ນກໍ ຖ້າມີໄຟນະມັນບໍ່ຍາກດອກ ສັງກະສີນັ້ນເຮົາດີດ ເຮົາປາດອອກກໍໄດ້ ຖ້າວ່າອັນນັ້ນ ເວົ້າດິ ກະເຈນດິ. ອັນນີ້ຄັນແມ່ນເຮົາຄວນຈະຊື້ເຄື່ອງມາຕັດ ເຮົາມັນເບິດຫຼາຍກວ່າເກົ່າເດ້ ກໍມີແຕ່ວ່າສິ່ງໃດທີ່ເຮົາແກ້ໄດ້ ແກ້ໄປຫັ້ນແຫຼະ ແກ້ເອົາໂຕມັນງ່າຍຫັ້ນແຫຼະ ມັນບໍ່ມີໄຟເດ້ ພີ່ນ້ອງເອີຍເນາະ. ຮ້ອນແດດແລ້ວບາດນີ້ແຫຼະ ຊ່າງເພິ່ນມາເດ້ພີ່ນ້ອງເອີຍເນາະ ເພິ່ນກຳລັງເບິ່ງຢູ່ ໜ້າວຽກໜ້າງານເນາະ ກຳລັງດຳເນີນການ ຊ່າງເພິ່ນມາເຮັດຫຼັງຄາຕໍ່ ຮ້ອນແດດອີ່ຫຼີ. ດຽວອັນ ບໍ່ຈິດກໍຊິເລີ່ມເຂົ້າມາເຈາະນ້ຳເພິ່ນວ່າເນາະ ບາດນີ້ມາເຈາະນ້ຳເຈາະຫຍັງ. ຮ້ອນອີ່ຫຼີພີ່ນ້ອງເອີຍເນາະ. ເຈົ້າຄືບໍ່ເຂົ້າໄປຖ່າຍນ້ອງແຕນີ້ບໍ່? ບໍ່ທັນມີ ຂ້ອຍຍັງນຳຂ້າມາເຂົ້າຢູ່. ເອົາໄປລອງດຶງຜ້ານະ ແຕ່ຕອນເອົາບອດນະ ລວຍແຮງຢູ່ບໍ່ບອດ? ມີຫຍັງເລກແປດເນາະ ຕອກນີ້ກໍໄດ້ ໂອ້ຍ ແຕກໄດ້ກໍປ່ຽນຕົວໃໝ່ ຊິຍ່າງຫຍັງຕອກມາກະ ແນວໃດມັນກໍແຕກຢູ່ແລ້ວແຜ່ນອັນນີ້ນະ. ແປ້ນມັນບໍ່ໄດ້ຄືອັນໃດ ບໍ່ຄືແປ້ນແລ້ວເນາະ ຄັນເຮົາໃສ່ນັອດມັນບໍ່ເປັນຫຍັງ. ມັນ ເຮົາຖອດອອກມາມັນກໍແຕກຢູ່ແລ້ວ ປ່ຽນຕົວໃໝ່. ຕອກມັນກໍບໍ່ຫຼຸດຊ້ຳເນາະ. ເພາະວ່າເພິ່ນຕ້ອງການແໜ້ນເດ້ ຈັດແໜ້ນເລີຍຊະ. ງານແຕກ ໄປເຮັດແໜ້ນແຮງເລີຍ. ເລີຍນະ ຈົນວ່າ ອ້າວ ບໍ່ໄດ້ເຄື່ອງຊີ້ ຈະໄດ້ບໍ່ໄດ້ ສອງຄົນ ເພິ່ນຊ່າງເພິ່ນສອງຄົນ ເພິ່ນກຳລັງເຄຍ ເພາະວ່າມັນ ການແບບວ່າເຮົາມາສານຕໍ່ງານນີ້ກໍ ມັນກໍຊິຍັງບໍ່ນັ້ນແດ່ພີ່ນ້ອງເອີຍເນາະ. ດຽວບ່າວວຽງຊິເອົາລົດເຂົ້າມາໄວ້ຮົ່ມກ່ອນ ມັນຮ້ອນແດດແລ້ວ. ຊິວ່າມາສານຕໍ່ງານນະ ມັນກໍຕ້ອງ ຊ່າງແຕ່ລະຄົນມັນບໍ່ຄືກັນ ຄືບ່າວວຽງເວົ້ານີ້ ຊ່າງ ນີ້ແຫຼະພີ່ນ້ອງເອີຍເນາະ ຄລິບນີ້ກໍຊິຈົບໄວ້ກ່ອນເດີພີ່ນ້ອງ FC ຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີ. ຢູ່ດີມີແຮງພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ.